ສະບາຍດີທຸກຄົນ, ມື້ນີ້ເຮົາຈະມາແລກ IVE ຖ້າແມ່ນເປັນ USDT ເນາະທຸກຄົນ. ດຽວເຮົາມາແລກນຳກັນເນາະທຸກຄົນ. ດຽວກ່ອນອື່ນເຮົາຈະເຂົ້າແລກ ເຮົາຕ້ອງເຂົ້າລິງແບບນີ້ເນາະຄົນ. ເຂົາຈະສົ່ງມາລິງແບບນີ້ ເຮົາເຂົ້າເລີຍເນາະ. ແລ້ວມັນຈະເຂົ້າໜ້າຕ່າງແບບນີ້ເນາະທຸກຄົນ. ແລ້ວໂຕທຳອິດເຮົາໃສ່ອີເມວຂອງເຮົາທີ່ວ່າເຮົາເອົາສະໝັກເນາະ. ແລ້ວກໍໂຕທີສອງໃສ່ລະຫັດຜ່ານທີ່ເຮົາເອົາສະໝັກ ກະດານທີ່ໄດ້ເນາະທຸກຄົນ. ເຮົາໃສ່ເລີຍເນາະ. ແລ້ວເຮົາກໍຄລິກເຂົ້າບ່ອນນີ້ເນາະທຸກຄົນ, ບ່ອນນີ້ເນາະ. ແລ້ວມັນຈະເຂົ້າໜ້າຕ່າງແບບນີ້ເນາະທຸກຄົນ. ແລ້ວເຮົາກໍໄປເຂົ້າບ່ອນສາມຂີດບ່ອນນີ້. ໂອເຄ ແລ້ວມັນຈະເຂົ້າບ່ອນນີ້ເນາະ, ເຮົາເຂົ້າບ່ອນນີ້ເນາະທຸກຄົນ. ໂອເຄ ແລ້ວມັນຈະເຫັນໜ້າຕ່າງແບບນີ້ເນາະທຸກຄົນ. ແລ້ວເຮົາກໍສະຫຼັບ IVE ໃຫ້ມັນຢູ່ທາງເທິງເນາະທຸກຄົນ, USDT ໃຫ້ຢູ່ທາງລຸ່ມເນາະ. ໂອເຄ ມັນຈະເຂົ້າໜ້າຕ່າງແບບນີ້ເນາະ. ແລ້ວກໍເຮົາກໍໃສ່ຈຳນວນທີ່ວ່າຈະແລກເນາະທຸກຄົນ, ຈຳນວນທີ່ວ່າເຮົາຈະແລກເນາະ. ດຽວຂ້ອຍມີແຕ່ 752 ເນາະ, ເຮົາຈະແລກຈະໄດ້ 0.03 ເນາະ USDT ເນາະທຸກຄົນ. ແລ້ວຄັນໃຜມີຫຼາຍກໍໜ້າຈະໄດ້ຫຼາຍເນາະທຸກຄົນ. 5,000 ຈະໄດ້ໜຶ່ງຫຼຽນເນາະ. ເຮົາມາກົດບ່ອນນີ້ເນາະທຸກຄົນ. ໂອເຄ ກົດບ່ອນນີ້ແລ້ວມັນຈະ ໂອເຄ ມັນຈະສຳເລັດແລ້ວເນາະທຸກຄົນ, ມັນຈະສຳເລັດແລ້ວເນາະທຸກຄົນ. ແລ້ວເຮົາໄປເບິ່ງຢູ່ອັນກະດານເທຣດເລີຍເນາະທຸກຄົນ, ເຮົາໄປເບິ່ງຢູ່ກະດານເທຣດເລີຍເນາະ ວ່າມັນເຂົ້າແລ້ວບໍ່ຊີ້ນະ. ເດ ຂອງຂ້ອຍນັ້ນມີອັນ 15 ຫຼຽນຈ້ຳ 5 ເນາະທຸກຄົນ, ຈ້ຳ 55 ເນາະ. ເດ ດຽວນີ້ມັນມີ 15.58 ເນາະທຸກຄົນ. ຖ້າໃຜມີກໍເອົາໄປແລກເນາະ, ດຽວນີ້ມັນຈະບໍ່ມີແລ້ວເນາະທຸກຄົນ, ບ່ອນນີ້ເນາະ IVE ຂອງເຮົາມັນຈະບໍ່ມີແລ້ວເນາະ ດຽວນີ້.